ພໍ່ແມ່ຕີກັນລະຄືໄປລີ້ຢູ່ໃສກໍໄດ້ ເພາະວ່າລູກບໍ່ຢາກເຫັນພໍ່ແມ່ຕີກັນ. ນ້ອງກໍຍັງມີປົມດ້ອຍໃນໃຈຢູ່ ຄິດມາແລ້ວກໍເຫັນພໍ່ແມ່ຕີກັນ ແລ້ວກໍຕຳຕະຫຼອດວ່າແລ້ວ ພັດເຫັນແບບຊ່ວງຫຼັງໆ ຕອນນ້ອງຍັງຢູ່ຫັ້ນນະ ບໍ່ຫຼິ້ນອີກລະ ຕອນນ້ອງຍັງບໍ່ໄດ້ອອກມາແຕ່ພຸ້ນນະ ຕີກັນຕະຫຼອດ ແລ້ວບໍ່ຢາກໃຫ້ນ້ອງເຫັນໃນສິ່ງທີ່ແບບພໍ່ແມ່ເປັນ. ໂດຍ. ພ້າວພາເຂົາອອກມາສ່ຳນັ້ນ ມັນກະເປັນປົມດ້ອຍໃນໃຈເດັກນ້ອຍຫຼາຍແຫຼະເນາະ. ແມ່ນ. ກໍບໍ່ຢາກໃຫ້ເຫັນຫຼາຍໄປກວ່າຫັ້ນຫັ້ນນະ ສ່ຳນັ້ນມັນກະເຕັມອົກເຕັມໃຈເຂົາໂພດແຫຼະ. ສອງຄົນນີ້ຂ້ອຍບໍ່ໃຫ້ວົນໃດ. ໂດຍ. ເພາະວ່າມັນເກືອບສ່ຳລູກຂ້ອຍລະ ຂ້ອຍລ້ຽງເອົາແຕ່ນ້ອຍພຸ້ນ ຫາດ້ວຍເຫື່ອດ້ວຍແຮງຈົນຕົວເອງຊິຕາຍ ໄປຮັບຈ້າງລ້າງຖ້ວຍລ້າງຫຍັງມາຫາສູ່ນ້ອງກິນ. ແຕ່ນ້ອຍໆ. ໂດຍ. ວັນນີ້ຄວາມຜູກພັນກໍຮັກແພງມາກກວ່ານ້ອງ ເວົ້າແລ້ວກໍພີ່ນ້ອງເອີຍ. ໂດຍ. ຮັກແພງ. ຊຸມື້ນີ້ຮ້ອງລູກແລ້ວ. ຫ້ອງໜຶ່ງນີ້ 3 ແມັດບໍ່ ເພິ່ນເວົ້າມື້ນັ້ນຫັ້ນລະ. ແມ່ນ. ຫ້ອງໜຶ່ງ 3 ແມັດ ພີ່ນ້ອງເອີຍ ກໍກວ້າງຢູ່ພໍດີ ເກົ້າເສົາເນາະລະເນາະ ເພິ່ນໝາຍໄວ້ພີ່ນ້ອງ. ອັນນີ້ເສົາໜຶ່ງນະ ເສົາກາງ ໂອ້ ກວ້າງຢູ່ໄດ໋ ສ່ຳກັນກັບຕູບບ່າວພາມີບ່ອນຖ່າຍເພງຢູ່ເຕົາຖ່ານ ພີ່ນ້ອງເອີຍ ສ່ຳກັນ. ໜຶ່ງ ສອງ ສາມ ສີ່ລຳບໍ່? ໜຶ່ງ ສອງ ສາມ ສີ່ລຳ ໄດ້ໜຶ່ງໃບບົກ. ຄັນຊິໄດ້ກໍໄມ້ອັນນີ້ນີ້ ໄມ້ຂາວນີ້ແຫຼະນີ້ເນາະ. ກໍບໍ່ພໍ. ໜຶ່ງ ສອງ ໄມ້ແຕ້ ໜຶ່ງ ສອງ ຊິພໍຢູ່ບໍ່ລະແມ່? ບໍ່ພໍແລ້ວ ອອກສີ່. ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ ພີ່ນ້ອງເອີຍເນາະ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ທາງໃນ ແລະກະຕ່າງປະເທດ ພີ່ນ້ອງ ມາພົບມາພໍ້ກັບບ່າວພາມີເດີເນາະ. ມື້ນີ້ໃສ່ໄມ ພີ່ນ້ອງເອີຍ ລອງສ່ຽງເບິ່ງ ຈັກຊິໄດ້ຍິນຫຼືບໍ່ເນາະ. ຖ້າວ່າໃຜໄດ້ຍິນແຈ້ງກໍຄອມເມັນມາບອກບ່າວພາມີແດ່ເດີ ພີ່ນ້ອງເອີຍ. ບັນຍາກາດອົບເອົ້າຂະໜາດ ພີ່ນ້ອງເອີຍ 30 ປາຍອົງສາເນາະ. ເຮັດຫຍັງກໍຕ້ອງໄດ້ເຮັດກາງເວັນ ພີ່ນ້ອງເອີຍ ເພາະວ່າຕອນເຊົ້າ ພີ່ນ້ອງ ບ່າວພາມີວ່າກາງເວັນເນາະ ຕອນເຊົ້າ ແລ້ວກໍຕອນແລງ ເພາະວ່າຕອນສວຍມັນອາກາດຮ້ອນ ພີ່ນ້ອງເອີຍ. ມື້ນີ້ບ່າວພາມີເຂົ້າມາຫານ້ອງນາງເນາະ ແມ່ເຖົ້າອຸດຕະມະ ພີ່ນ້ອງເອີຍ. ວານນີ້ນະຊື້ແທ່ງນ້ຳແທ່ງໃນມາໃຫ້ເພິ່ນເນາະ ກະເລື່ອງເຮັດກະຕ໊ອບເພິ່ນຫັ້ນແຫຼະ ພີ່ນ້ອງ ເຮັດກະຕ໊ອບກະຕູບເພິ່ນເນາະ. ບ່າວພາມີໄປຫາຊ່າງມື້ວານນີ້ ພີ່ນ້ອງເອີຍ ຫຼັງຈາກວ່າຖ່າຍຄລິບແລ້ວກໍຈົນຄ່ຳຈົນມືດເນາະ ໄປຫາຊ່າງມາເຮັດກະຕູບ. ຖາມວ່າບ່າວພາມີນີ້ເຮັດເປັນບໍ່ເນາະ ພີ່ນ້ອງເນາະ ກະເຮົາເຮັດໄດ້ ແຕ່ວ່າຢ້ານມັນບໍ່ແໜ້ນບໍ່ໜາ ເພາະວ່າບ່າວພາມີກະບໍ່ເກັ່ງຫັ້ນແຫຼະ ພີ່ນ້ອງ. ແບບຄືເຮົາເກັ່ງໃນດ້ານທີ່ອື່ນ ເຮົາເຮັດໄດ້ ແຕ່ວ່າທາງຕູບເຮົາບໍ່ເຄີຍ ເຮົາກໍເລີຍວ່າບໍ່ເປັນເນາະ. ພໍດີບ່າວພາມີ ທີແລກວ່າຊິໄປຫາຊ່າງຢູ່ບ້ານໂພນຊິມ ພີ່ນ້ອງເອີຍເນາະ ຊ່າງທີ່ວ່າມາເຮັດເຮືອນລຸງນ້ອຍ. ບັດນີ້ເພິ່ນກໍຄາວຽກ ພີ່ນ້ອງເອີຍ ບ່າວພາມີເລີຍວ່າໄປຫາໃຜມັນກໍບໍ່ໄດ້ເນາະ ບໍ່ໄດ້ຊ່າງ. ຊ່າງນະມີ ພີ່ນ້ອງ ແຕ່ວ່າຢາກໄດ້ລາຄາແພງໂພດ ເຮົາກະບໍ່ມີເງິນຈ້າງ ພີ່ນ້ອງເອີຍ ເພາະວ່າກະຕ່າງຊ່ອຍຕ່າງຫາກັນເນາະ ເພາະວ່າຄົນທຸກຄົນຍາກ ຂະໜາດເພິ່ນຢູ່ທາງຕ່າງປະເທດ ເພິ່ນກໍຍັງຢາກຊ່ອຍຄົນບ້ານເຮົາຫັ້ນນະ ພີ່ນ້ອງເນາະ. ຄືບ່າວພາມີກໍຢາກຊ່ອຍ ອັນໃດທີ່ວ່າຊ່າງເພິ່ນມາເຮັດ ກໍຈັບຊ່ອຍຊ່າງ ອີ່ຫຍັງກໍຊ່ອຍກັນ ພີ່ນ້ອງເອີຍ. ພໍດີວ່າບ່າວເລົາເນາະ ພີ່ນ້ອງເນາະ ຄົນທີ່ວ່າຈ້າງມາເຮັດເຮືອນແມ່ຕູ້ຈ່ອຍ ຖ້າວ່າໃຜເຫັນຄລິບບ່າວເລົາ ເພິ່ນວ່າຊິມາເບິ່ງ ພີ່ນ້ອງເອີຍເນາະ ຊິມາເບິ່ງແຫຼະ. ເພິ່ນວ່າຢາກໄດ້ລາຄາ 3 ລ້ານ ພີ່ນ້ອງເອີຍເນາະ 3 ລ້ານກີບນີ້ແຫຼະ. ວ່າຈັກໜ້ອຍເພິ່ນຊິມາເບິ່ງ ແລ້ວບ່າວພາມີກໍຖາມອັນແມ່ຜູ້ເພິ່ນຊ່ອຍເນາະ ພີ່ນ້ອງເນາະ ວ່າພໍຈ້າງບໍ່ໃນລາຄາ 3 ລ້ານເນາະ. ເພິ່ນກໍວ່າໃຫ້ເພິ່ນມາເບິ່ງ ແລ້ວກໍໃຫ້ເພິ່ນເຮັດໂລດເດີລູກ ເພິ່ນກໍວ່າເນາະ. 3 ລ້ານ ພີ່ນ້ອງເອີຍເນາະ. ບ່າວພາມີຊິໄລ່ເບິ່ງກ່ອນ ຕົກຢູ່ 4,000 ເນາະ 761 ບາດ ພີ່ນ້ອງເອີຍ. ເພາະວ່າຊິເຮັດອັນເບື້ອງໜຶ່ງ 10 ແຜ່ນເນາະ ສອງເບື້ອງກໍ 20 ແຜ່ນ ເພາະວ່າສັງກະສີເຮົາມີ 20 ແຜ່ນ ພີ່ນ້ອງເອີຍ. ແລ້ວກໍຝາກະຈາດກໍຊື້ມາແລ້ວເນາະ ປະມານ 15 ແຜ່ນນີ້ແຫຼະ ພີ່ນ້ອງເອີຍ. ກໍຊິເຮັດບ່ອນຢູ່ບ່ອນເຊົາໃຫ້ລາວ ພໍໄດ້ ຊົນໄດ້ເຊົາ ພີ່ນ້ອງເອີຍ. ມັນແດດກະອີບາບລາວ ຈັກຊິໄປຫານັ່ງຢູ່ໃສ ກາງວຽງກາງເວັນກະ ບັດນີ້ກາງຄືນອີກ ພີ່ນ້ອງ ບັດລົມຝົນຕົກມານີ້ ລາວກໍບໍ່ຢາກໄປຫາຊົນຂອງຄົນອື່ນເນາະ ເພິ່ນກໍວ່າ ຢູ່ຕູບກໍຢູ່ໄປ ແລະແມ່ລາວເຫັນລາວກໍຢາກຊ່ອຍ ພີ່ນ້ອງເອີຍ. ບ່າວພາມີກັບມາມື້ນີ້ ພີ່ນ້ອງເນາະ ຊື້ໄຟໂຊລາເຊວ ພີ່ນ້ອງເອີຍ ອັນໜຶ່ງ 500,000 ຂະໜາດກໍປະມານ 200 ວັດນີ້ແຫຼະ ພີ່ນ້ອງເອີຍ ຄວາມແຮງເນາະ ຄວາມແຈ້ງ. ບ່າວພາມີໄປຊື້ມາແລ້ວກໍຊິມາມອບໃຫ້ລາວ ພໍໄດ້ແສງສະຫວ່າງໃນເຮືອນໃນຊານຫັ້ນແຫຼະເນາະ. ຈັ່ງໃດບ່າວພາມີກະກາບຂອບບຸນຂອບຄຸນຫຼາຍໆເດີເນາະ ແມ່ປ້າພໍ່ລຸງທີ່ເບິ່ງຄລິບໃຫ້ ແລ້ວກະລືມບໍ່ໄດ້ເນາະ ກໍຄືແມ່ໃຈດີຜູ້ເພິ່ນຊ່ອຍມາ ພີ່ນ້ອງເອີຍ ທ່ານທີ່ວ່າເພິ່ນຊ່ອຍນ້ອງນາງມາຫັ້ນແຫຼະເນາະ. ຈັ່ງໃດກະຂໍໃຫ້ເພິ່ນຢູ່ດີມີແຮງ ພໍ້ແຕ່ຄວາມສຸກຄວາມຈະເລີນເດີແມ່ເດີເນາະ ພ້ອມທັງຄອບທັງຄົວ ຄິດອັນໃດກໍຂໍໃຫ້ໄດ້ສົມຄຳມຸ່ງມາດປາດຖະໜາເນາະ. ບໍ່ວ່າແມ່ຊິຄ້າຂາຍທຸລະກິດການງານອັນໃດ ກໍຂໍໃຫ້ລາບລື່ນ ບໍ່ໃຫ້ຂ້ອງບໍ່ໃຫ້ຄາເດີເນາະ ສາທຸ. ກ່ອນອື່ນນີ້ກໍເວົ້າໜ້ອຍໜຶ່ງ ພີ່ນ້ອງເອີຍ ເລື່ອງເພງເລື່ອງລຳ ບ່າວພາມີມື້ເຊົ້ານີ້ກໍປ່ອຍຕົວຢ່າງໃຫ້ເດີເນາະ. ປ່ອຍໃຜກໍໄຫ້ ພີ່ນ້ອງເອີຍ ໜຶ່ງໃນນັ້ນກໍຄືບ່າວພາມີ ມັນຄ້ອຍ ພີ່ນ້ອງເອີຍເນາະ. ເພາະວ່າເຮົາແຕ່ງຈາກຊີວິດຈິງເຮົານະ ມັນກໍຄ້ອຍ ແລ້ວກໍໄຫ້ ພີ່ນ້ອງເອີຍ. ເບິ່ງມື້ເຊົ້ານີ້ກໍໄຫ້ ກັບເອື້ອຍແຫຼມກໍໄຫ້ ພີ່ນ້ອງເອີຍ ບ່າວພາມີນະ. ເອົາ ຖ້າວັນທີ 24 ເດີພີ່ນ້ອງ ວັນທີ 24 ເດືອນນີ້ແຫຼະ ມີນາຄົມເນາະ ຕອນ 9 ໂມງເຊົ້າ ຝາກແດ່ພີ່ນ້ອງເອີຍ ລຳແລຊີວິດພາມີເນາະ. ໄປ ຈັ່ງໃດກໍເຂົ້າໄປຫານ້ອງນາງເພິ່ນນຳກັນພີ່ນ້ອງເອີຍ. ນີ້ຢູ່ເຊິ່ງນັ້ນແຫຼະເນາະຫຼານເນາະ. ໂດຍ ນີ້ແຫຼະຕູບກະພີ່ນ້ອງເອີຍເນາະ ກະກວ້າງເຕີບເນາະນ້ອງນາງເນາະ. ພາກັນນັ້ນນະກັບບ່າວຂາວພີ່ນ້ອງເອີຍ. ໂດຍ ເດ້ ກວ້າງເຕີບຢູ່ໄດ໋ເນາະ ເພິ່ນໝາຍໄວ້. ຫ້ອງໜຶ່ງນີ້ 3 ແມັດບໍ່ ເພິ່ນເວົ້າມື້ນັ້ນຫັ້ນລະ. ແມ່ນ ຫ້ອງໜຶ່ງ 3 ແມັດພີ່ນ້ອງເອີຍ ກະກວ້າງຢູ່ ພໍດີເກົ້າເສົາເນາະຫຼະເນາະ ເພິ່ນໝາຍໄວ້ພີ່ນ້ອງ. ອັນນີ້ເສົາໜຶ່ງນະ ເສົາກາງ ໂອ້ ກວ້າງຢູ່ໄດ໋ ສ່ຳກັນກັບຕູບບ່າວພາມີບ່ອນຖ່າຍເພງຢູ່ເຕົາຖ່ານພີ່ນ້ອງເອີຍ ສ່ຳກັນ. ເພາະວ່າສັງກະສີເບື້ອງໜຶ່ງ 10 ແຜ່ນເນາະຫຼະເນາະ. ໂອ້ ແທ້ງນ້ຳຊິບ່ອນໃດເກາະ? ນີ້ຄືໄວ້ຫຼັງນີ້. ໂດຍ ໂດຍ ແມ່ນໆ ແຕ່ວ່າຕ້ອງຫຍັບມາພີ້ ເພາະວ່າເສົາຢູ່ນີ້ເນາະ ເພື່ອສັງກະສີຫຍັບອອກເດ້ແມ່ ປະມານເຊິ່ງນີ້. ໂດຍ ເພື່ອຂຸດເນາະ ຂຸດແລ້ວກະເຮັດບ່ອນວາງແທ້ງພີ່ນ້ອງເອີຍ. ອີ່ຕົນມັນໄດ້ແທ້ງກະໄດ້ ມັນຕາກແດດເນາະ. ບັດແລ້ວເຮົາຈັ່ງຫາອັນຝາກະຈາດເນາະໄປປົກໄວ້. ໂດຍ ແລະອັນ ຂ້ອຍຊິອັນອີ່ຫຍັງ ຊື້ນ້ຳມາໃຫ້ເຈົ້າ. ໂດຍ ວ່າອີ່ຕົນລາວພີ່ນ້ອງເອີຍ ລາວອັນເອົາມາແຕ່ເຮືອນເອື້ອຍແຫຼມພຸ້ນ. ບໍ່ມີທໍ່ບໍ່ລະ? ບໍ່. ມີທໍ່ຍັງວ່າຂໍຕໍ່ເນາະ. ໂດຍ ຕໍ່ແລ້ວມາອັນ ແມ່ເພິ່ນກໍໃຫ້ຂ້ອຍຊື້ອັນນັ້ນຢູ່ ຊື້ນ້ຳມາໃຫ້ເຈົ້າ ແຕ່ວ່າເຮົາບໍ່ທັນເຮັດບ່ອນວາງ. ໂດຍ ມັນຍັງບໍ່ໄດ້ບ່ອນວາງ. ຊື້ທໍ່ຕໍ່ນຳນາງແຫຼມ ຈັກວັນນີ້ມາຊື້ນ້ຳ ຊື້ນ້ຳຊິທ່ຽວຊື້ບໍ່ເຊົາບໍ່? ບໍ່ ໃສ່ໄປສາກ່ອນ ແມ່ເພິ່ນວ່າ ຄືຮອບແລກກໍຄືອັນຊື້ກ່ອນເພິ່ນວ່າ. ໂດຍ ເສົາເນາະພີ່ນ້ອງເນາະ ທາງແມ່ເພິ່ນກໍວ່າ ເສົາໄມ້ບົກ ມັນແບບເພິ່ນຖືຫັ້ນນະ ເສົາໄມ້ບົກ ແລະເຮົາກໍເລືອກອອກທີ່ວ່າໄມ້ບົກຫັ້ນນະແມ່ ເອົາປະເພດໄມ້ເຄາະ ໄມ້ເຄັງເນາະ ໄມ້ເຄັງ ໄມ້ບົກ ໄມ້ໝາກພອກທີ່ວ່າຕັດມາຄືອັນມັນໃຊ້ບໍ່ໄດ້ ແລ້ວກໍຫາເລືອກເອົາທີ່ວ່າໄມ້ແຕ້ໄມ້ຫຍັງເນາະ ຫາເລືອກເອົານະໃສ່. ໄມ້ບົກຫຼາຍ ງາມຢູ່ໄມ້ບົກພີ່ນ້ອງ ແຕ່ວ່າມັນໃຊ້ບໍ່ໄດ້ ກິນບົກຈົກລົງເພິ່ນວ່າເນາະ. ໂດຍ ເພິ່ນຖືໄດ໋ ບ້ານເຮົາກໍໄດ້ ບ້ານເຮົາກໍຖືຄືກັນ. ແມ່ນໆ ແລ້ວຖ້າວ່າເສົາສັ້ນກໍໃຫ້ເພິ່ນຕໍ່ເອົາ ແລ້ວພວກໄມ້ ໄມ້ 18 ໄມ້ອີ່ຫຍັງນີ້ ແມ່ເພິ່ນກໍໃຫ້ເຮົາຊື້ມາເລີຍ. ໂດຍ ມີແຕ່ວ່າຈັກໜ່ອຍຊ່າງເພິ່ນ ອັນຊ່າງເຫຼົາເພິ່ນ ເພິ່ນຊິມາເບິ່ງ. ໂດຍ ເພິ່ນຢາກໄດ້ນຳນະ 3 ລ້ານນ້ອງເອີຍ. ຕາມທີ່ວ່າໂທລົມກັນແຫຼະ ມາເບິ່ງໜ້າງານກ່ອນວ່າແນວໃດຫັ້ນນະ. ໂດຍ ຍັງບໍ່ໄດ້ເບິ່ງວຽກ. ໂດຍ ໂດຍ ໄປຊະ ດຽວເຂົ້າໄປຮົ່ມກ່ອນພີ່ນ້ອງເອີຍ. ດຽວມາເບິ່ງໄມ້ກ່ອນພີ່ນ້ອງເອີຍ ມາເຂົ້າມາເບິ່ງກ່ອນ. ໜຶ່ງ ສອງ ສາມ ສີ່ລຳບໍ່? ໜຶ່ງ ສອງ ສາມ ສີ່ລຳເດ້ນີ້ ໄມ້ບົກ. ຄັນຊິໄດ້ກໍໄມ້ອັນນີ້ນີ້ ໄມ້ຂາວນີ້ແຫຼະນີ້ເນາະ. ກໍບໍ່ພໍ. ໜຶ່ງ ສອງ ໄມ້ແຕ້ ໜຶ່ງ ສອງ ຊິພໍຢູ່ບໍ່ລະແມ່? ບໍ່ພໍແລ້ວ ອອກສີ່ລຳແລ້ວ. ນີ້ເດ້ຊະ. ຈັກໄມ້ຫຍັງ ໄມ້ຕົວນີ້. ໜຶ່ງ ສອງ ສາມ ສີ່ ຫ້າ ເນາະ. ບົກ ໜຶ່ງ ສອງ ສາມ ສີ່ໂຕແລ້ວເດ້ ເອົາອອກນີ້ ໄມ້ບົກ. ເອົາເບິ່ງກິນເຂົ້າກ່ອນເນາະ ຄັນວ່າບໍ່ພໍກໍກິນເຂົ້າໃຫ້ອີ່ມກ່ອນ ຈັ່ງພາກັນໄປຕັດ. ຄິດກ່ອນ. ຕັດແລ້ວບໍ່ຖ່າຍຄລິບໄດ້ບັດນີ້ພີ່ນ້ອງເອີຍ. ພີ່ນ້ອງວ່າໄດ້ເບິ່ງຫຼາຍແລ້ວກໍເບື່ອ ພີ່ນ້ອງເອີຍ ເພິ່ນວ່າ. ໂອ້ຍ ຢ່າຟ້າວເບື່ອກັນເດ້ພີ່ນ້ອງເອີຍ. ເອົາຫຍັງລົງກໍເບິ່ງໃຫ້ກັນແດ່ເນາະ ຄັນວ່າຮັກແພງກັນກໍໄດ້. ຂ້ອຍລົງທຶນຮອດໄປຕັດເສົາໃຫ້ລາວພຸ້ນໃດ໋. ໂຕນີ້ຫາໄດ້ຢູ່ເນາະແມ່ເນາະ ໂຕໃຫຍ່ນີ້ເນາະ. ໄດ້ ເປັນໄມ້ແຕ້ພີ່ນ້ອງເອີຍ ໄມ້ແຕ້ສອງລຳນີ້ໄດ້ ສອງ ສາມ ສີ່ ຫ້າ ຫາກໍໄດ້ປະມານຫົກລຳເນາະ ກັບລຳນັ້ນແດ່ ຫົກລຳ. ຫົກກໍຍັງສາມ. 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 ພໍດີເປັນເກົ້າເສົາຫັ້ນນະ. ຕົວນັ້ນກໍບໍ່ເອົາ ວ່າໄມ້ພອກ. ເດ້ ລຳນະສີແດງຫັ້ນໄດ້ຢູ່ ອັນໄມ້ພອກຫັ້ນລຳໜຶ່ງ ປະໄປເບິ່ງປະ. ໄມ້ຕານົກກົດໄດ້ນະ ຫາໂຕແດງນະ ເຮົາຈື່ຢູ່. ໂຕກາດອັນນັ້ນ. ໂດຍ ສອງລຳນີ້ໄມ້ພອກນີ້ ສອງລຳນີ້ ອັນນີ້ບໍ່ແມ່ນນີ້ ລຳນີ້ນະ. ໂຕລຳແດງໂຕນັ້ນ. ລຳແດງນີ້ບໍ່ແມ່ນ ໂຕນັ້ນກໍບໍ່ແມ່ນຫາລຳນະ. ບໍ່ນ້ອຍ ໂຕ ນ້ອຍເອົາໄວ້ທາງໜ້າມັນບໍ? ໂຕນີ້ໄດ້ຢູ່ເນາະນາງເນາະ. ໄດ້ຢູ່ໂຕນີ້. ແມ່ນ ມັນ ມັນບໍ່ສູງປານນີ້ ຍັງຊິຕັດລົງ. ໂດຍ ເພາະວ່າມັນກໍອຶດແຫຼະພີ່ນ້ອງເອີຍ ປ່າກໍໄດ້ ເພິ່ນບຸກເບີກ ແລ້ວກໍດິນເຂົາກໍບໍ່ໄດ້ ອັນນີ້ນະ ກະແຫຼມເພິ່ນນະລຶ້ງກັບເຂົາເນາະ ລຶ້ງກັບເຂົາ ແລ້ວກໍຂໍເພິ່ນ. ໂດຍ. ເຮົາກໍຕັດເອົາຊ່ຳທີ່ເຮົາມາເຮັດຕູບຫັ້ນແຫຼະ. ໄປຊະ ເຂົ້າໄປຮົ່ມເນາະ ມັນແດດ ແລ້ວໄມ້ 18 ອີ່ຫຍັງນີ້ ເຮົາຊິຊື້ເອົາ. ຖ້າອຸດຕະມະນີ້ບໍ່ໄດ້ຢູ່ຊື່ໆ ພີ່ນ້ອງເອີຍ ຫາຈັບຫາງົມ. ເອົາເນາະ ບັດມານັ່ງຢູ່ຮົ່ມນີ້ ພັດເຢັນຈ້ອຍໆ ພີ່ນ້ອງເອີຍ. ໂດຍ. ຊິວ່າແນວໃດ ອາກາດຮ້ອນອີ່ຫຼີ ຮ້ອນກໍໄປອາບນ້ຳເຮືອນແມ່ແຫຼມເດີ. ໂດຍ. ກັບຢ່າພາກັນຕາກແດດຫຼາຍ ເຮັດຫຍັງກໍໄດ້. ໂດຍ. ແມ່ນຢູ່ວ່າຢາກໃຫ້ມັນສະອາດສະອ້າງເນາະ ແຄມເຮືອນແຄມຕູບ ພີ່ນ້ອງເອີຍ ແຕ່ກະສຸຂະພາບເຮົາຕ້ອງມາກ່ອນ. ໂດຍ. ເຮັດຫຍັງຄືກັນ ຍັບໃກ້ໆກັນນີ້ລະ. ສຸຂະພາບໄດ້ຕ້ອງມາກ່ອນ. ອ້າຍກໍຊ່ອຍເຈົ້າເຕັມທີ່ນ້ອງເອີຍ. ນີ້ກໍດີໃຈແລ້ວ. ແມ່ນ. ທຸກຢ່າງໃຫ້. ແຕ່ອັນໃດທີ່ວ່າອ້າຍເຮັດບໍ່ໄດ້ ອ້າຍກໍຍອມວ່າບໍ່ໄດ້ຫັ້ນແຫຼະ. ແມ່ນ. ເພາະວ່າບໍ່ເຄີຍເນາະ ຄືເຮັດຖ່ານນີ້ ຂ້ອຍບອກເຈົ້າໄດ້. ເຮົາກໍຍັງບໍ່ເປັນ. ໂດຍ. ບາງຂອງຄົນມັນບໍ່ເຄີຍຜ່ານ. ກະວ່າເຮົາແລ້ວ ອັນເຮົາແລ້ວວຽກຕູບ ບໍ່ມີບ່ອນຢູ່ທີ່ວ່າມັນແໜ້ນໜາ ແລ້ວບ່ອນມາທີ່ວ່າເຮົານອນແຕ່ລະຄືນໄດ້ເລີຍ ເຮົາຈັ່ງໄປຖົມຖ່ານ. ໂດຍ. ຖົມກະເຮົາເອົາດິນຖົມນະ ເຮົາບໍ່ໄປຈອບກໍໄດ້ກາງຄືນນະ. ໂດຍ. ເພາະວ່າມັນບໍ່ລຸດອກພີ່ນ້ອງ. ກະແນວນັ້ນແຫຼະ ກະຢາກແນະນຳທີ່ວ່າອັນໃດທີ່ຂ້ອຍຮູ້ຈັກ ກະຢາກແລກປ່ຽນປະສົບການຫັ້ນນະ. ໂດຍ. ຄືຢ່າງເຊັ່ນ ຄືອ້າຍບໍ່ຮູ້ນີ້ ເຈົ້າຮູ້ຈັກອັນໃດ ເຈົ້າກໍແນະນຳອ້າຍ. ໂດຍ. ແລ້ວກະຂ້ອຍກໍບໍ່ໄດ້ຖືໂຕອີກເນາະ ພີ່ນ້ອງ ວ່າພໍໃຜມີມາຊ່ອຍແຫຼະ ນ້ອງນາງຊິເວົ້າອັນນັ້ນອັນນີ້ບໍ່ໄດ້ຫັ້ນນະ. ໂດຍ. ກໍຄືມີຫຍັງກໍເປີດໃຈເວົ້າກັນເນາະ ນ້ອງອັນຝົນ. ໂດຍ. ດີໃຈຢູ່ບໍ່ ອ້າຍເຂົ້າມາຫານີ້? ດີໃຈ. ແຕ່ກີ້ເຂົ້າມາແລກໆ ພີ່ນ້ອງເຫັນເພິ່ນເຫງົາ ພາກັນຍ່າງອັນມາແຕ່ລ້າງຖ້ວຍ ມາແຕ່ຮັບຈ້າງເນາະ. ໂດຍ. ອັນນີ້ກໍມີຢູ່ ອັນເພິ່ນອັນຈ້າງບໍ່ອີ່ຫຼ້າ? ມີຢູ່ ແຕ່ວ່ານ້ອງກະບໍ່ໄດ້ໄປຫັ້ນນະ ເພາະວ່າມີວຽກອັນນີ້ເດ້. ໂດຍ. ມີວຽກຂອງເຮົາ ເຮົາກະບອກເພິ່ນ. ແມ່ນໆ ວ່າເຮົາຍັງບໍ່ແລ້ວວຽກເດີ ຫາອັນຜູ້ໃໝ່ກ່ອນກໍໄດ້. ເພາະວ່າຍັງຄ້າງຄາເນາະ ຍັງຄ້າງຄາຫຼາຍວຽກງານເຮົາ ພີ່ນ້ອງເອີຍ. ແມ່ນໆ ກໍອັນນັ້ນ ຢາກໄປຢູ່ ຢາກໄດ້ຢູ່ເງິນ ຫາວຽກເຮົາມັນພັດເນາະ ມັນບໍ່ແລ້ວເດ້. ບ່ອນຢູ່ຍັງບໍ່ຄົງທີ່. ໂດຍ. ເນາະ ເວົ້າແລ້ວກໍພີ່ນ້ອງ ເລື່ອງຂອງເລື່ອງ ໄດ້ບ່ອນຢູ່ຄົງທີ່ ແລ້ວກະໄປບາດນີ້. ໂດຍ ຫາລ້າງຖ້ວຍລ້າງບ່ວງ ອີບາບເພິ່ນທີ່ວ່າຍ່າງນີ້ແຫຼະພີ່ນ້ອງ ອາກາດກໍຮ້ອນເນາະ. ໂດຍ ຢາກໄປສົ່ງນ້ອງແດ່ ຢາກໄປຮັບຈ້າງແດ່. ນ້ອງພັດຊິປະຜູ້ດຽວກໍບໍ່ໄດ້ ໄປຜູ້ດຽວກໍບໍ່ໄດ້. ໂດຍ ເຈົ້າບໍ່ມີໝູ່ບໍ່ລະແຖວນີ້? ບໍ່ມີ. ເຂົາເຖົ້າໂຊກ ເຖົ້າແອນ້ອຍນີ້ບໍ່ໄດ້ເຂົ້າບໍ່ ເຊົາໂຮງຮຽນ? ເຂົ້າ ແຕ່ວ່າພໍ່ແມ່ເຂົາໄປສົ່ງຫັ້ນນະ. ແຕ່ອີບາບເນາະພີ່ນ້ອງເນາະ. ໄດ້ຍ່າງໄປ. ຄັນມີລົດຖີບເດ້ ເຈົ້າໄປໄດ້ຢູ່ບໍ່ລະ? ຍັງບໍ່ເປັນຊ້ຳ ບໍ່ຈັກຂັບລົດ ປັ່ນລົດຖີບນີ້ ຍັງບໍ່? ໂດຍ. ບໍ່ປະແລ້ວ ຍັງນ້ອຍຢູ່ເນາະ. ໂດຍ. ມັນກໍໄກເຕີບພີ່ນ້ອງເອີຍ ຢ່າງເກັ່ງກໍໃຫ້ໃຫຍ່ກວ່ານີ້ກ່ອນ. ໂດຍ. ຈັ່ງໄປຄົນດຽວເນາະ. ອັນນີ້ກະຄືເຈົ້າໄປສົ່ງຕະຫຼອດບໍ່ນີ້ລະ? ແມ່ນ ຍ່າງໄປສົ່ງຕະຫຼອດ. ຍ່າງໄປແລ້ວກໍຍ່າງມາ ຍ່າງມາແລ້ວກໍຍ່າງໄປຢູ່ຫັ້ນແຫຼະ. ບາງເທື່ອກໍມາຕອນແລງ ບາງເທື່ອຕອນທ່ຽງກໍຍ່າງໄປ. ໂດຍ. ຫັ້ນແຫຼະພີ່ນ້ອງເອີຍ ຄົນທີ່ວ່າບໍ່ມີໃຫ້ຢາກຮຽນ. ໂດຍ. ຂາດຜູ້ອຸປະຖຳຄ້ຳຊູເລື່ອງຮ່ຳຮຽນ ແຕ່ວ່າຢາກຮຽນຫັ້ນນະ. ໂດຍ. ຜູ້ທີ່ພໍ່ພ້ອມແມ່ພຽງເນາະພີ່ນ້ອງເນາະ ຢາກໃຫ້ລູກຮຽນນີ້ ບໍ່ຮຽນພີ່ນ້ອງເອີຍ. ໂອ້ຍວ່າ ຊີວິດຄົນເຮົາເນາະອີ່ຫຼ້າ ບໍ່ຄືກັນອີ່ຫຼີ ບ່າວພາມີວ່າ. ແມ່ນ. ຄືກັບຜູ້ໄດ້ກິນພີ່ນ້ອງເອີຍ ໄດ້ກິນແນວແຊບແນວນົວ ໄດ້ກິນຊີ້ນກິນໄຂ່ເນາະ. ໂດຍ. ບັດຜູ້ບໍ່ມີອີ່ຫຼີພີ່ນ້ອງເອີຍ ກະບໍ່ມີໃດເນາະ. ໂດຍ. ຢ່າງເຊັ່ນກັບ ຊິວ່າຈັ່ງໃດ ມັນກະເວົ້າບໍ່ໄດ້ເນາະ ແລ້ວແຕ່ບຸນວາສະໜາ. ເອົາງ່າຍໆ ກະແຕ່ລະຄົນກະຕົ້ນທຶນບໍ່ເທົ່າກັນ. ແມ່ນ ຕົ້ນທຶນຊີວິດເຮົາມັນຄົນລະຢ່າງພີ່ນ້ອງເອີຍ. ໂດຍ. ບໍ່ມີໃຜຊິຈະເກີດມາພໍ້ໃນສະພາບແບບນີ້. ໂດຍ. ສະນັ້ນເຮົາກະຕັ້ງຈິດໃຫ້ໝັ້ນເດີນ້ຳຝົນ ຍິນບໍ່ນ້ອງມຸກ? ໂດຍ. ເຮົາເຊື່ອໝັ້ນ ຄືບ່າວພາມີບອກຫັ້ນແຫຼະ ອ້າຍເຂົ້າມາຫາແລກໆເນາະ. ເຮັດດີທຳດີ ໂດຍ. ຊື່ສັດສຸດຈະລິດ ໂດຍ. ຕໍ່ທີ່ຜູ້ມີພະຄຸນເນາະ. ໂດຍ. ແລ້ວກະເປັນເດັກດີ ກະຕັນຍູຮູ້ຄຸນ ໂດຍ. ຂອງຍ່າ ຄືຢ່າງເຊັ່ນເຈົ້າເນາະ ແລ້ວມື້ໃດມື້ໜຶ່ງຊີວິດເຮົາຈະດີຂຶ້ນ. ໂດຍ. ຂ້ອຍເຊື່ອພີ່ນ້ອງ ເລື່ອງນີ້ອ້າຍເຊື່ອ. ໂດຍ. ເພາະວ່າ FC ທີ່ວ່າເພິ່ນເຄີຍຊ່ອຍເຫຼືອອ້າຍ ເພິ່ນທັກມາ. ໂດຍ. ຄົນເຮົາພີ່ນ້ອງ ຖ້າເຮົາເຮັດຊື່ສັດສຸດຈະລິດເນາະ ຄືອ້າຍແຫຼະນີ້ ບັດມາບັດໜ້າບັດຮື ເພິ່ນເຄີຍຊ່ອຍ ເພິ່ນເຄີຍຜ່ານ ເພິ່ນກໍຜ່ານທາງອ້າຍອີກຫັ້ນນະ. ຕໍ່ເຮົາເຮັດບໍ່ດີກັບເພິ່ນ ມື້ໃດມື້ໜຶ່ງເຮົາກໍຈະບໍ່ມີໃຜຮັກໃຜແພງເຮົາ. ໂດຍ. ສະນັ້ນແລ້ວ ຄືຂ້ອຍເຂົ້າໄປຫາໃຜພີ່ນ້ອງເນາະ ກະແນະນຳໃນສິ່ງທີ່ດີໆຫັ້ນແຫຼະ. ໂດຍ. ເນາະ ເພາະວ່າອັນໃດທີ່ວ່າບໍ່ຮູ້ເຮົາກະບອກກັນ. ໂດຍ. ບໍ່ໄດ້ຮ້າຍອ້າຍຕິເນາະ. ບໍ່ ແຮງຢາກໃຫ້ບອກ ແຮງຢາກໃຫ້ເວົ້າ ອັນໃດທີ່ແບບເຮົາຈັ່ງໄດ້ປັບປຸງຫັ້ນນະ. ໂດຍ. ເຮົາຈັ່ງເຮັດໃຫ້ມັນດີຂຶ້ນກວ່າເກົ່າ ຖ້າບໍ່ບອກບໍ່ເວົ້າເລີຍ ເຮົາກໍບໍ່ຮູ້ວ່າເຮົາເຮັດຜິດຫຼືເຮັດຖືກຫັ້ນນະ. ໂດຍ. ເຮົາກໍຊິຄອຍຖາມແດ່. ແມ່ນ. ໂດຍ. ອ້າຍກໍບໍ່ໄດ້ດີສະເໝີໄປດອກ ຄົນເຮົານະ ກໍບໍ່ມີໃຜດີຮ້ອຍພີ່ນ້ອງເອີຍເນາະ. ໂດຍ. ແຕ່ກະຢາກແນະນຳໝູ່ຫັ້ນນະ ວ່າອັນໃດທີ່ເຮົາຮູ້ກະບອກກັນໄປເນາະຝົນ. ໂດຍ. ນ້ອງຝົນນີ້ຫາຊາແຕ່ເຫັນຜ່ານມາຮອດມື້ນີ້ກະຍັງດີເດ້ພີ່ນ້ອງເອີຍເນາະ ເປັນຄົນຮູ້ ນາງເອກນ້ອຍນີ້ໃນຊ່ອງບ່າວພາມີ ອັນນີ້ເຫັນໂຕເອງແລ້ວບໍ່? ໂດຍ. ເປັນຈັ່ງໃດ ຫຼິ້ນຄັກຢູ່ບໍ່? ໂດຍ. ກະວ່າຈັກເປີເຊັນ ກະວ່າ ຮະ? 100 ເປີເຊັນ. 100% ພຸ້ນ. ໂດຍ. ລາວບອກວ່າ 1000 ເປີເຊັນ. 1000 ພຸ້ນບໍ່? ຖ້າເບິ່ງເດີ ນ້ຳບ່າວປ່ອຍ ຍິນບໍ່? ໂດຍ. ຖ້າເບິ່ງ ໃຫ້ຮອດລ້ານວິວ ໃຫ້ຮອດສອງສາມລ້ານພຸ້ນເດີພີ່ນ້ອງເດີເນາະ ປັ່ນຊ່ອຍນ້ອງນ້ຳຝົນແດ່. ໂດຍ. ພໍໄດ້ລາວກິນຂະໜົມເນາະອີ່ຫຼ້າ. ໂດຍ. ບ່າວພາມີບໍ່ມີເງິນພີ່ນ້ອງເອີຍ ໃຫ້ລາວອັນ 300,000 ຄ່າເພິ່ນສະແດງໃຫ້. ໂດຍ. ແລ້ວກໍນ້ອງອັນ ນ້ອງຫຼອດແດ່. ໂດຍ. ແຫຼມກໍຍັງຄ້າງຢູ່ເດ້ ຜູ້ເປັນແມ່ເນາະ ຫຼິ້ນເປັນແມ່ ຍັງຄ້າງລາວຢູ່ພີ່ນ້ອງເອີຍ ຍັງເປັນໜີ້ອ້າຍຂາວກັບເອື້ອຍແຫຼມຢູ່ເດ້. ໃຫ້ຮອດລ້ານກ່ອນເນາະ ຈັ່ງໃດກໍປັ່ນວິວຊ່ອຍແດ່ພີ່ນ້ອງເອີຍ. ຫັ້ນແຫຼະ ຄືອ້າຍວ່າຫັ້ນແຫຼະນ້ອງເອີຍ ກະເຂົ້າມາເລື້ອຍໆ ເຖິງວ່າຈະມີແນວມອບໃຫ້ຫຼືບໍ່ມີ ອ້າຍກໍເຂົ້າມາຫາ. ໂດຍ ບໍ່ເປັນຫຍັງ ຂໍພຽງແຕ່ເຂົ້າມາກໍດີໃຈແລ້ວ. ໂດຍ. ມາຈອບເບິ່ງກັນຢູ່ຕະຫຼອດ. ຄືກັບຫຼິ້ນລະຄອນນັ້ນແຫຼະພີ່ນ້ອງ ຫຼິ້ນລະຄອນແບບໃດ ຄືເຮົາເບິ່ງໜັງເນາະ ເຮົາເບິ່ງໜັງແຫຼະ ຢາກຮູ້ວ່າເຄສນີ້ນີ້ຊ່ອຍໄປຮອດໃສ. ໂດຍ. ຄືເພິ່ນກໍຕິດຕາມຕະຫຼອດນະວ່າ ມື້ນີ້ບ່າວພາມີເຂົ້າໄປຫານ້ອງນາງບໍ່ ກໍຄືກັບລໍເບິ່ງໜັງຫັ້ນແຫຼະອີ່ຫຼ້າ. ໂດຍ. ແລ້ວກໍບາງເທື່ອກໍອ້າຍກໍບໍ່ມີແນວມາໃຫ້. ໂອ້ ບໍ່ເປັນຫຍັງ. ຖ້າວ່າມີງານມອບງານຫຍັງ ອ້າຍກໍເອົາມາໃຫ້. ໂດຍ. ເພາະວ່າຜູ້ໃຫຍ່ເຂົ້າມາຫາເຈົ້າແລ້ວ ແບບຄືຢາກເບິ່ງ ຄືວ່າຢາກເບິ່ງໜັງຫັ້ນນະ. ໂດຍ. ໜັງເລື່ອງນີ້ນີ້ຮອດໃສແລ້ວຫັ້ນນະ. ໂດຍ. ຂັ້ນຕອນໃດ ສຸດທ້າຍສຸດກໍຄືມີທຸກຢ່າງ ແລ້ວກະເຮົາຊ່ວຍເຫຼືອໂຕເອງໄດ້ ໂດຍທີ່ວ່າບໍ່ມີໃຜເຂົ້າມາຫາ. ໂດຍ. ກໍຄືຈົບຫັ້ນນະ. ໂດຍ. ອັນນີ້ບາງຄອບຄົວເນາະພີ່ນ້ອງ ເພິ່ນກະຊິໃຫ້ເຮົາຊ່ອຍໄປເລີຍກໍບໍ່ໄດ້ເນາະ ກະຊ່ອຍອັນ ຖ້າວ່າຜູ້ໃຫຍ່ເພິ່ນຊ່ອຍແລ້ວ ເຮົາຮູ້ຈັກເຮັດຮູ້ຈັກຫາ ແລ້ວເພິ່ນດີໃຈນ້ອງເອີຍ. ໂດຍ. ອັນນີ້ນີ້ເພິ່ນພູມໃຈແຮງເນາະ ຜູ້ໃຫຍ່ເພິ່ນເບິ່ງຄລິບ ແລ້ວກໍພູມໃຈໃນສິ່ງທີ່ວ່ານ້ອງນາງເຮັດເນາະ ກັບແມ່ເຖົ້າ ແມ່ຍ່າ ແບບ ໂດຍ. ລ້ຽງຫຼານມາດີແຫຼະພີ່ນ້ອງ ກະຕັນຍູຮູ້ຄຸນເນາະ. ນ້ອງກໍເຄີຍທຸກແຕ່ນ້ອຍນີ້ ແລ້ວກໍເປັນທຸກຢ່າງຫັ້ນນະ. ເຮັດເປັນສູ່ອັນສູ່ແນວ. ເລື່ອງເຮັດໄຮ່ເຮັດນານີ້ເປັນເບິດບໍ່ອີ່ຫຼ້າ? ເຮັດໄຮ່ນີ້ເປັນ ແຕ່ວ່ານານີ້ບໍ່ຄ່ອຍປານໃດ ເພາະວ່າເຮົາບໍ່ມີນາເດ້. ໄຮ່ນີ້ເປັນແບບໃດໄຮ່ນີ້? ໄຮ່ແບບໄຮ່ ເຮັດໄຮ່ເຮັດສວນຫັ້ນນະ. ເປັນເບິດ ຄັນວ່າເລື່ອງສວນເລື່ອງຫຍັງນະ. ຕົວນ້ອງນາງບໍ່ໄດ້ເນາະ ເລື່ອງປູກເລື່ອງຫຍັງນີ້. ປູກ ແຕ່ກີ້ກໍເຄີຍປູກອັນໝາກສະຫຼອກສາລີນະ ເຮັດເປັນເບິດ. ໄປຮັບຈ້າງປູກຢູ່. ໂດຍ ໂດຍ. ເພາະວ່ານ້ອງກໍທຸກແຕ່ນ້ອຍ ແລ້ວກໍມັນໃຫຍ່ແລ້ວມັນກໍຮູ້ທຸກຢ່າງຫັ້ນແຫຼະເນາະ. ໂດຍ. ມັນກໍເຮັດບັດນີ້. ຄືລາຕີນີ້ເກັ່ງໝົດ ຍົກເວັ້ນອັນດຳນາ. ເອີ ຄືກັນ ນ້ອງຄືກັນ. ລົກກ້າໄດ້ ຍົກເວັ້ນດຳນາພີ່ນ້ອງເອີຍ. ໂດຍ. ກ່ຽວເຂົ້ານີ້ລາວກໍເກັ່ງຢູ່ ລົກກ້າ ອັນດຳນານີ້ບໍ່ໄດ້. ໂດຍ. ຍັງບໍ່ອັນນະປານໃດ ແຕ່ວ່າກໍພໍເຮັດໄດ້. ໂດຍ. ແຕ່ວ່າກ່ຽວເຂົ້າລາວກໍພໍໄປ. ໂດຍ. ຫັ້ນແຫຼະ ມາຄິດເຫັນເຈົ້າກັບນ້ອງສາວຂ້ອຍ ຄືກັນແຮງອີ່ຫຼີອີ່ຫຼໍພີ່ນ້ອງເອີຍ ຊີວິດເນາະ. ໂດຍ. ພໍ່ແມ່ຫັ້ນຍັງມີຊີວິດຢູ່ເດ້ພີ່ນ້ອງ ບໍ່ໄດ້ໝາຍເຖິງວ່າຕາຍໃດ໋. ໂດຍ. ແຕ່ວ່າລູກເພິ່ນເປັນກຳພ້າກຳພອຍ. ໂດຍ. ເນາະ. ແມ່ນແຫຼະ. ພໍ່ແມ່ບາງຄົນເຂົາກໍເນາະ ຄົນລະທິດຄົນລະທາງ. ແມ່ນ. ແລ້ວກໍບໍ່ໄດ້ອັນເສຍ ຫຼືວ່າຕາຍອີ່ຫຍັງດອກ ແຕ່ວ່າເນາະ ເຂົາບໍ່ໄດ້ຢູ່ນຳກັນແລ້ວນະ. ແມ່ນ. ຄັນຊິເລືອກພໍ່ພັດແມ່ເດ້ ຄັນຊິເລືອກແມ່ພັດພໍ່ເດ້ຫັ້ນນະ. ແມ່ນ ແມ່ນ. ກໍເລີຍຕັດຢູ່ໃຜຢູ່ມັນດີກວ່າ. ແມ່ນ. ພໍ່ແມ່ກໍຍັງແຍກ ລູກກໍຢູ່ຫ່າງແລ້ວກໍແລ້ວ. ແມ່ນ ແມ່ນ. ຄືນ້ອງແລະ ນ້ອງກໍຕັດບັນຫາເລີຍ ລ້ຽງເອົານ້ອງແລ້ວກໍຢ່າ. ແມ່ນ ເຮົາຍອມອອກມາແບບ ແຕ່ກ່ອນເຮົາຢູ່ບ່ອນທີ່ວ່າມືດມົນເນາະ ນ້ຳຝົນເນາະ. ໂດຍ. ມືດມິດພີ່ນ້ອງເອີຍ. ຊຸມເຈົ້າມີຄວາມຄິດຢູ່ບໍ່ອີ່ຫຼ້າ ແຕ່ກ່ອນຢູ່ນຳພໍ່ແມ່ນະ? ກໍມີຄວາມຄິດຢູ່. ຄິດແບບໃດຫະ? ກໍຄິດແບບໃດ ເຄີຍຄິດຢ້ານຢູ່ບໍ່ ເວລາພໍ່ແມ່ຜິດກັນແບບຫຼອນນັ້ນນີ້ ເຄີຍຄິດຢ້ານຢູ່ບໍ່? ໂດຍ. ຄັນພໍ່ແມ່ຕີກັນແລ້ວ ຄືອັນໄປລີ້ຢູ່ໃສກໍໄດ້ ເພາະວ່າລູກບໍ່ຢາກເຫັນອັນພໍ່ແມ່ຕີກັນ. ນັ້ນແຫຼະເນາະ ອັນທີ່ວ່າຈຸດດ້ອຍ. ໂດຍ. ແລະລູກຫຼານເຫັນ ບັດນີ້ເຫັນແບບນັ້ນແຫຼະ ຊິມີປົມໄດ໋ບັດນີ້ ຄິດແມ່ນບໍ່? ນ້ອງກໍຍັງມີປົມດ້ອຍໃນໃຈຢູ່ ຄິດມາແລ້ວກໍເຫັນພໍ່ແມ່ຕີກັນ ແລ້ວກໍຕຳແຫຼະ ຕຳຕະຫຼອດວ່າແລ້ວ ພັດເຫັນອັນ ແບບຊ່ວງຫຼັງໆ ຕອນນ້ອງຍັງຢູ່ຫັ້ນນະ ບໍ່ຫຼິ້ນອີກລະ ຕອນນ້ອງຍັງບໍ່ໄດ້ອອກມາແຕ່ພຸ້ນນະ ຕີກັນຕະຫຼອດ ແລ້ວບໍ່ຢາກໃຫ້ນ້ອງເຫັນ. ໂດຍ. ແບບມັນຄິດມາແລ້ວກໍຕຳ ຕຳຢູ່ ພໍ່ແມ່ເປັນແນວນັ້ນ ເຮົາກໍຄິດຢູ່ຜູ້ດຽວ ເຮົາຕ້ອງລ້ຽງນ້ອງອອກມາໃຫ້ດີຫັ້ນນະ. ໂດຍ. ບໍ່ຢາກໃຫ້ເຂົາເຫັນໃນສິ່ງທີ່ແບບພໍ່ແມ່ເປັນ. ໂດຍ. ຖ້າພາເຂົາອອກມາສ່ຳນັ້ນ ມັນກໍເປັນປົມດ້ອຍໃນໃຈເດັກນ້ອຍຫຼາຍແຫຼະເນາະ. ແມ່ນ. ກໍບໍ່ຢາກໃຫ້ເຫັນຫຼາຍໄປກວ່າຫັ້ນຫັ້ນນະ ສ່ຳນັ້ນມັນກໍເຕັມອົກເຕັມໃຈເຂົາໂພດແຫຼະ. ໂດຍ. ບັດນີ້ ອັນນີ້ພີ່ນ້ອງເອີຍເນາະ FC ເພິ່ນຄອມເມັນວ່າ ອັນບ່າວພາມີວ່າ ອັນທີ່ວ່າເດັກຕົວເລັກນະໄປໃສ ເພິ່ນວ່າຊີ້ນະ. ໂດຍ. ອັນນ້ອງນາງນະສົ່ງພໍ່ແມ່ແລ້ວ ພີ່ນ້ອງເອີຍເນາະ. ໂດຍ. ກໍນ້ອງກໍບໍ່ໄດ້ຢາກສົ່ງດອກ ທີ່ວ່າບໍ່ແມ່ນວ່າເອົາອັນນ້ອງມາຖ່າຍແບບຊົ່ວຄັ້ງຊົ່ວຄາວ ບໍ່ແມ່ນແບບນັ້ນ ບໍ່ໃຫ້ FC ຄິດເດີແບບນັ້ນເດີ ບໍ່ໃຫ້ເຂົ້າໃຈຜິດ. ນ້ອງຫາຢາກເອົານ້ອງໄວ້ ແຕ່ວ່າພໍ່ແມ່ເພິ່ນນະມາໂວຍວາຍເອົາຫັ້ນນະ ນ້ອງກໍບໍ່ຮູ້ວ່າຊິເຮັດແນວໃດ ເພາະວ່າລູກຂອງເຂົາ. ໂດຍ. ນ້ອງຫາຢາກເກັບໄວ້ຢູ່ ນ້ອງນ້ອຍນະ ນ້ອງກໍຄິດອີ່ຕົນ ແຕ່ພໍ່ແມ່ເຂົາມາຖຽງເອົາ ນ້ອງເຮັດແນວໃດຊະ? ຍາມຢາກໃຫ້ຈະເອົາມາລ້ຽງກະເອົາໄປໂລດ ເພິ່ນວ່າເນາະ. ແມ່ນ. ແບບແລ້ວແຕ່ອາລົມ ຄືວ່າແຫຼະ ຖ້າຜູ້ໃດແບບວ່າ ມີແບບເຂົາກິນອັນນັ້ນແຫຼະ ຕ້ອງເຂົ້າໃຈໂລດຫັ້ນນະ. ວ່າເຂົາມີອາການແບບ ຍາມເຂົາບໍ່ໄດ້ກິນ ເຂົາກໍຊິປະຊິປ່ອຍ ຍາມເຂົາໄດ້ກິນ ເຂົາກໍລ້ຽງຫັ້ນນະ. ເຂົາກໍລ້ຽງເອົາແບບຕາມພາສາຫັ້ນແຫຼະ ກໍບໍ່ໄດ້ເຖິງຂັ້ນວ່າດີເດອີ່ຫຍັງຂະໜາດນັ້ນ. ໂດຍ. ແຕ່ເຮົານີ້ນະ ແບບກໍຢາກເອົາມາລ້ຽງ ແຕ່ວ່າເຂົາມາຖຽງເອົາ ເຮັດແນວໃດ? ຈັກມື້ກໍເອົາມາຊ່ວງນັ້ນຫັ້ນລະ? ໂອ້ ໄດ້ປະມານທິດກວ່າບໍ? ໂດຍ. ໂດຍ ໄດ້ນົມສອງກ່ອງທີ່ວ່າບ່າວພາມີເອົາມາໃຫ້ຫັ້ນແຫຼະ. ແມ່ນໆ ແລ້ວກະມາຖຽງເອົາ ແລ້ວກະອັນ ໃຫ້ເຂົາຊະເນາະ. ໂດຍ. ລູກເຂົາ ຕັ້ງແຕ່ພຸ້ນນະ ຄືບໍ່ໄດ້ມາເລີຍແມ່ນບໍ່? ຕັ້ງແຕ່ເອົາລູກເມືອພຸ້ນ. ບໍ່ ບໍ່ມາເລີຍ. ນ້ອງກໍບອກວ່າ ຖ້າເຈົ້າເອົາໄປແລ້ວກໍຄືອີກສອງຄົນນີ້ຂ້ອຍບໍ່ໃຫ້ວົນໃດ. ໂດຍ. ເພາະວ່າມັນເກືອບສ່ຳລູກຂ້ອຍ ແລ້ວຂ້ອຍລ້ຽງເອົາແຕ່ນ້ອຍພຸ້ນ ຫາດ້ວຍເຫື່ອດ້ວຍແຮງຈົນຕົວເອງຊິຕາຍ ໄປຮັບຈ້າງລ້າງຖ້ວຍລ້າງຫຍັງມາຫາສູ່ນ້ອງກິນ. ແຕ່ນ້ອຍໆ ໂດຍ ວັນນີ້ຄວາມຜູກພັນກໍຮັກແພງມາກກວ່ານ້ອງ ເວົ້າແລ້ວກໍພີ່ນ້ອງເອີຍ ໂດຍ ຮັກແພງ. ຊຸມື້ນີ້ຮ້ອງລູກແລ້ວ ເຮັດນັ້ນລູກເຮັດນີ້ລູກ ແລ້ວບໍ່ຄ່ອຍໄດ້ຮ້ອງນ້ອງປານໃດ. ໂດຍ ໂດຍ. ແຕ່ລູກ. ດີແລ້ວນ້ອງເອີຍ ຮັກແພງກັນ ບໍ່ໃຫ້ຮ້າຍບໍ່ໃຫ້ດ່າກັນເດີ ຮັກແພງກັນ. ເອົາ ບ່າວພາມີຊື້ໂຊລາເຊວມາໃຫ້ເດີອີ່ຫຼ້າ ເອົາມາເບິ່ງດູທາງຫຼັງນະ. ໂດຍ. ຄິດວ່າຂອງສາວແລວ. ບໍ່ ຂ້ອຍຊື້ມາໃຫ້ເຈົ້າເດ້ຫະ. ເອົາມາເບິດໂລດລູກ. ເອົາລົງມາອີ່ຫຼ້າ. ຫັ້ນແຫຼະເນາະ ຄົນດີໆນີ້ໄດ້ຮັບສິ່ງຂອງພີ່ນ້ອງເອີຍ. ອັນໃຫຍ່ແທ້. ໂດຍ ເບິ່ງດູ 200 ວັດແມ່ນຢູ່ບໍ່ອີ່ຫຼ້າ? ເຫັນບໍ່ຮູບ 200 ນະ? ແບບ ໂດຍ ຢ່າງດີເລີຍເດ້ນີ້ເນາະ. ຈັກໜ່ອຍອັນຊ່າງເພິ່ນມາ ອັນມາເບິ່ງຕູບແລ້ວ ຂ້ອຍວ່າອັນຊິຫາເພິ່ນໃສ່ໃຫ້ເລີຍວ່າ. ໂດຍ ພໍໄດ້ຊຸມເຈົ້າມອບແສງສະຫວ່າງໃຫ້. ແພງບໍ່? ອັນໜຶ່ງນະ 500,000 ອີ່ຫຼ້າ 500,000 ກີບພີ່ນ້ອງເອີຍ. ສອງອັນນີ້ກໍລ້ານໜຶ່ງ ແຕ່ວ່ານີ້ເປັນດອກໄຟເນາະ ໂຊລາເຊວ. ໂດຍ. ກະທັງໝົດທັງມວນນີ້ອີ່ຫຼ້າເອີຍ ກໍເປັນເງິນຂອງແມ່ໃຈດີເດີ. ໂດຍ. ຢູ່ຕ່າງປະເທດ ເປັນທ່ານດຽວກັນທີ່ວ່າເພິ່ນຊ່ອຍເຈົ້າ ຈາກຊື້ທີ່ມື້ນັ້ນ ກໍຮອດມື້ນີ້ ກໍເປັນເງິນຂອງແມ່ທ່ານນີ້ແຫຼະເນາະ. ເພິ່ນກໍໃຈບຸນສຸນທານພີ່ນ້ອງເອີຍ. ເພິ່ນກໍເປັນຄົນລາວເຮົານີ້ອີ່ຫຼ້າເອີຍ ແຕ່ວ່າເພິ່ນໄປຢູ່ຕ່າງປະເທດເນາະ ແຕ່ເພິ່ນກໍບໍ່ໄດ້ບອກວ່າປະເທດໃດ. ໂດຍ ສຸດທ້າຍນີ້ກໍໃຫ້ນ້ອງມຸກ ນ້ອງນ້ຳຝົນ ນ້ອງນາງ ຍົກມືກ່າວຄຳອວຍພອນອວຍໄຊ ຂອບບຸນຂອບຄຸນໃຫ້ແມ່ເພິ່ນແດ່ເດີ. ໂດຍ ຮູ້ຈັ່ງໃດກໍກາບຂອບບຸນຂອບຄຸນທັງແມ່ໃຫຍ່ໃຈດີຢູ່ຕ່າງປະເທດເນາະ ທີ່ວ່າຊື້ດອກໄຟແສງສະຫວ່າງ ໄຟໂຊລາເຊວມາໃຫ້ຄອບຄົວນ້ອງນາງ. ຈັ່ງໃດກໍກາບຂອບບຸນຂອບຄຸນເພິ່ນຫຼາຍໆ. ເອົາ ຈັ່ງໃດກໍໃຫ້ເພິ່ນສຸຂະພາບແຂງແຮງ ຮ່າງກາຍແຂງແຮງ ອາຍຸໝັ້ນຂວັນຍືນເດີແມ່ເດີ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ລ່ຳລວຍໄປມື້ໜ້າເງິນທອງເດີແມ່ເດີ. ຄ້າຂາຍອັນໃດກໍຂໍໃຫ້ຂາຍດີໆ. ໂດຍ. ໃຫ້ແມ່ສຸຂະພາບແຂງແຮງຫັ້ນແຫຼະ ໄປທາງໃດກໍຕົກນ້ຳບໍ່ໃຫ້ໄຫຼ ຕົກໄຟບໍ່ໃຫ້ໄໝ້ເດີແມ່ເດີ. ໝັ້ນຍືນ ໝັ້ນຍືນ. ສາທຸເນາະ. ໂດຍ ຢາກຟັງຈາກນ້ອງມຸກພີ່ນ້ອງເອີຍເນາະ. ໂດຍ ລອງເບິ່ງດູລູກ ເອົາສ່ຳທີ່ຂອບບຸນຂອບຄຸນໄດ້ ຕັ້ງໃຈ ໃຫ້ເອື້ອຍນາງບອກເບິ່ງດູຫາ. ກາບຂອບບຸນຂອບຄຸນ. ກາບຂອບບຸນຂອບຄຸນ ແມ່ໃຫຍ່ ແມ່ໃຫຍ່ ໃຈດີ ໃຈດີ ຢູ່ຕ່າງປະເທດເດີ ຢູ່ຕ່າງປະເທດເດີ ທີ່ວ່າ ທີ່ວ່າ ຊື້ແຜ່ນໂຊລາເຊວ ຊື້ແຜ່ນໂຊລາເຊວ ມາໃຫ້ນ້ອງມຸກ ມາໃຫ້ນ້ອງມຸກ ນ້ອງຂໍ ນ້ອງຂໍ ໃຫ້ແມ່ອາຍຸໝັ້ນຂວັນຍືນ ໃຫ້ແມ່ຂວັນໝັ້ນຂວັນຍືນ. ໂດຍ. ສຸຂະພາບແຂງແຮງເດີແມ່ເດີ. ສຸຂະພາບແຂງແຮງ ສຸຂະພາບແຂງແຮງ ເດີແມ່ເດີ. ໂດຍ ປີໃໝ່ປີເມືອງ ແລ້ວກໍຂໍໃຫ້ແມ່ເພິ່ນສຸຂະພາບແຂງແຮງ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ. ໂດຍ ສາທຸພີ່ນ້ອງເອີຍ. ໂດຍ ເອົາ ຈັ່ງໃດຊຸມເຈົ້າໄປເຮັດຢູ່ເຮັດກິນເດີຫຼ້າເດີ. ໂດຍ ນ້າບ່າວກໍຊິນັ່ງຖ້ານີ້ແຫຼະ ຄືຊິກິນເຂົ້າຢູ່ນີ້ບໍ່ ຂ້ອຍກໍໄດ້ເນາະ. ໂດຍ ກິນເຂົ້ານຳກັນກ່ອນກໍໄດ້. ໂດຍ ພໍດີວ່າໃຫ້ເອື້ອຍແຫຼມເພິ່ນໄປຊື້ແນວກິນພີ່ນ້ອງເອີຍ ແມ່ເພິ່ນກໍວ່າຊື້ ພາກັນຊື້ແນວຢູ່ແນວກິນໂລດເດີ ເພິ່ນວ່າເນາະ. ໂດຍ ຊຳຊາຖ້າຊ່າງເພິ່ນມາອີ່ຫຼ້າ. ໂດຍ ເອົາ ສະບາຍດີເດີນ້ອງເດີ. ສະບາຍດີ. ໂດຍ ໂອເຄ ພີ່ນ້ອງເອີຍ ມື້ນີ້ກໍມາມອບໂຊລາເຊວເນາະ ສອງອັນໃຫ້ລາວພີ່ນ້ອງເອີຍ ພໍດີ 1 ລ້ານກີບ. ລາວເວົ້າມາແລ້ວກໍ ໂອ້ຍ ພີ່ນ້ອງເອີຍ ຂ້ອຍໃຈນຳເລື່ອງພໍ່ເລື່ອງແມ່ວ່າ ພໍ່ແມ່ຍັງມີຊີວິດຢູ່ ຫາກປະໃຫ້ລູກເປັນກຳພ້າກຳພອຍ ເພິ່ນວ່າ. ອີ່ຕົນພີ່ນ້ອງເອີຍ ອາຍຸ 16 17 ນີ້ເປັນແມ່ໃຫ້ນ້ອງໄດ໋ບາດນີ້. ຄວາມຜູກພັນພີ່ນ້ອງເອີຍ ສ່ຳວ່າເປັນແມ່ລູກກັນເນາະ ຮັກແພງ ຮັກແພງກວ່ານ້ອງອີກພີ່ນ້ອງເອີຍ. ເຮັດຈັ່ງໃດ? ຫັ້ນແຫຼະ ຊີວິດຄົນເຮົາບໍ່ແນ່ນອນເດີພີ່ນ້ອງເອີຍ. ສະນັ້ນເຮົາຕ້ອງຮັກແພງກັນ ແລ້ວກະເບິ່ງແຍງກັນ. ຄົນເຮົາຊ່ອຍເຫຼືອກັນກະຕອນຍັງມີຊີວິດພີ່ນ້ອງເອີຍ. ຄັນວ່າສິ້ນລົມຫາຍໃຈແລ້ວກະຄິດຮອດກັນກະບໍ່ຄືນມາແຫຼະພີ່ນ້ອງເອີຍເນາະ. ຈັ່ງໃດກະບ່າວພາມີກະກາບຂອບບຸນຂອບຄຸນແມ່ຫຼາຍໆເດີ ທີ່ວ່າໄວ້ວາງໃຈໃຫ້ລູກນີ້ເປັນສະພານບຸນມາຕະຫຼອດເນາະ ຕັ້ງແຕ່ຊື້ທີ່ພຸ້ນແຫຼະ ຈົນຮອດມື້ນີ້ ກະຍັງໃຫ້ລູກເປັນສະພານບຸນໃຫ້ຄືເກົ່າ. ກະຂອບບຸນຂອບຄຸນແມ່ຫຼາຍໆ. ພົບພໍ້ກັນຕອນແລງເດີພີ່ນ້ອງເອີຍ. ຖ້າຊ່າງເພິ່ນມາເບິ່ງໜ້າວຽກໜ້າງານ ແລ້ວເຮົາຈັ່ງຖ່າຍໃຫ້ພີ່ໃຫ້ນ້ອງເບິ່ງເນາະ. ສຳລັບຄລິບນີ້ກ່າວຄຳວ່າສະບາຍດີເດີພີ່ນ້ອງເດີ.